ທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ການລາຍງານຂ່າວພາກທ່ຽງປະຈຳວັນອັງຄານ ວັນທີ 30 ກັນຍາ 2025 ພົບກັບໂຄສົກ ພັນງາ ສຸດທິພົງ ຮັບໜ້າທີ່ໃນການນຳສະເໜີຂ່າວພາກທ່ຽງໃນມື້ນີ້. ມີຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ເລີ່ມດ້ວຍຂ່າວພາຍໃນປະເທດ, ໂດຍເລີ່ມທີ່ຂ່າວການໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກ ຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 6 ເພື່ອສະຫຼຸບຕີລາຄາການຊີ້ນຳນຳພາວຽກງານຕະຫຼອດໄລຍະທີ່ຜ່ານມາ, ພ້ອມທັງປ່ອນບັດຄັດເລືອກເອົາຄະນະບໍລິຫານງານພັກຊຸດໃໝ່. ໃນເຊົ້າຂອງມື້ວັນທີ 30 ກັນຍາ 2025 ນີ້ ທີ່ຫໍປະຊຸມແຫ່ງຊາດ, ກອງປະຊຸມໃຫຍ່ຜູ້ແທນອົງຄະນະພັກ ຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 6 ໄດ້ໄຂຂຶ້ນຢ່າງເປັນທາງການ ພາຍໃຕ້ການເປັນປະທານຂອງສະຫາຍ ບົວຄົງ ນາມມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ມີສະຫາຍ ວິໄລວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ພ້ອມດ້ວຍອະດີດການນຳຂັ້ນສູງ, ສະມາຊິກພັກອາວຸໂສບຳນານ, ຜູ້ແທນສົມບູນຈຳນວນ 184 ສະຫາຍ, ຍິງ 61 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກຈຳນວນ 446 ສະຫາຍໃນທົ່ວອົງຄະນະພັກ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ບົວຄົງ ນາມມະວົງ ຍັງໄດ້ກ່າວເປີດກອງປະຊຸມໃຫຍ່ຜູ້ແທນອົງຄະນະພັກ ຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 6 ຢ່າງເປັນທາງການ, ເຊິ່ງມີບາງເນື້ອໃນບາງຕອນໄດ້ກ່າວວ່າ ນັບຕັ້ງແຕ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກຄັ້ງທີ 5 ເປັນຕົ້ນມາ, ເຖິງວ່າສະພາບແວດລ້ອມສາກົນໄດ້ຜັນແປໄປຢ່າງສັບສົນ, ມີທັງກາລະໂອກາດ ແລະ ສິ່ງທ້າທາຍຕໍ່ກັບການພັດທະນາປະເທດຂອງພວກເຮົາ, ແຕ່ພາຍໃຕ້ການນຳພາອັນຖືກຕ້ອງຂອງພັກ, ການນຳພາຊີ້ນຳຢ່າງໃກ້ຊິດຕິດແທດຂອງທາງກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ກໍຄືການຊີ້ນຳຂອງລັດຖະບານ, ເຮັດໃຫ້ການນຳພາຊີ້ນຳວຽກງານຮອບດ້ານຂອງອົງຄະນະພັກໄດ້ຮັບການປັບປຸງພັດທະນາໃນທຸກດ້ານ ແລະ ດີຂຶ້ນເປັນກ້າວໆ. ເຊິ່ງສາມາດປະກອບສ່ວນອັນສຳຄັນເຂົ້າໃນການບໍລິຫານຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ແລະ ຂອງທາງລັດຖະບານຊຸດທີ 9. ສຳລັບການກະກຽມກອງປະຊຸມໃຫຍ່ຄັ້ງທີ 6 ຂອງທາງອົງຄະນະພັກ, ພວກເຮົາແມ່ນໄດ້ດຳເນີນທຸກວຽກງານຢ່າງຖືກຕ້ອງຕາມຄຳສັ່ງຂອງທາງຄະນະເລຂາທິການສູນກາງພັກ, ໂດຍສະເພາະກໍແມ່ນວຽກງານຂອງຂະບວນການ, ເນື້ອໃນ, ບຸກຄະລາກອນ ແລະ ວຽກງານອື່ນໆ. ກອງປະຊຸມໃຫຍ່ໃນຄັ້ງນີ້ແມ່ນຈະໄດ້ຮັບຟັງການສະເໜີຮ່າງລາຍງານການເມືອງຂອງຄະນະບໍລິຫານງານພັກສະໄໝທີ 5, ຮ່າງແຜນພັດທະນາວຽກງານວິຊາສະເພາະ 5 ປີ ຄັ້ງທີ 2 2026 ເຖິງ 2030, ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກສະໄໝທີ 5, ພ້ອມທັງຮັບຟັງການປະກອບຄຳເຫັນຈາກທາງຜູ້ຕາງໜ້າອົງການຈັດຕັ້ງມະຫາຊົນ ແລະ ການປະກອບຄຳເຫັນໃນຫົວຂໍ້ ການເປັນເສນາທິການ, ປະສານງານ ແລະ ບໍລິການຮັບໃຊ້ທີ່ດີ. ບັນຫາສຳຄັນ, ບັນດາຜູ້ແທນກອງປະຊຸມຈະໄດ້ໃຊ້ສິດປະຊາທິປະໄຕໃນການປ່ອນບັດເລືອກເອົາຄະນະບໍລິຫານງານພັກຊຸດໃໝ່ ແລະ ປ່ອນບັດເລືອກເອົາຜູ້ແທນທີ່ຈະໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກທີ່ຈະໄຂຂຶ້ນໃນຕໍ່ໜ້ານີ້. ກອງປະຊຸມໃຫຍ່ໃນຄັ້ງນີ້ແມ່ນໄດ້ຮັບຟັງການໂອ້ລົມຈາກສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີຕື່ມອີກ. ສ່ວນທາງດ້ານຜູ້ແທນກອງປະຊຸມໃຫຍ່ອົງຄະນະພັກຂອງແຂວງຜົ້ງສາລີຄັ້ງທີ 12 ກໍໄດ້ພ້ອມກັນປະຊາມະຕິໂດຍເລືອກເອົາສະຫາຍ ບໍລິຫານງານພັກແຂວງຜົ້ງສາລີ. ການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12 ໃນວັນທີ 29 ກັນຍາ 2025 ມາຮອດຕອນເຊົ້າຂອງວັນທີ 30 ກັນຍາ 2025 ທີ່ປະຊຸມໄດ້ແຈ້ງຜົນກອງປະຊຸມຄັ້ງປະຖົມມະເລີກ ພາຍໃຕ້ການເປັນປະທານຂອງສະຫາຍ ພົນຕີ ສົມພອນ ມິດຕະພອນ ຮັກສາການເລຂາຄະນະບໍລິຫານງານພັກແຂວງຜົ້ງສາລີ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ສີລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳວຽກງານຮອບດ້ານແຂວງຜົ້ງສາລີ. ຜູ້ແທນກອງປະຊຸມສົມບູນໄດ້ພ້ອມກັນໃຊ້ສິດປະຊາທິປະໄຕປ່ອນບັດຄັດເລືອກເອົາຄະນະບໍລິຫານງານພັກແຂວງຜົ້ງສາລີຄັ້ງທີ 12 ບົນພື້ນຖານການໃຊ້ສິດປະຊາທິປະໄຕ ຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້, ໂດຍມີຜູ້ອອກສະໝັກຮັບເລືອກຕັ້ງທັງໝົດ 40 ສະຫາຍ ແລະ ເລືອກເອົາຄະນະບໍລິຫານພັກແຂວງຜົ້ງສາລີຄັ້ງທີ 12 ໄດ້ຈຳນວນ 35 ສະຫາຍ, ໃນນັ້ນມີຍິງສາມສະຫາຍ ແລະ ໄດ້ເປັນເອກະພາບເລືອກເອົາຄະນະປະຈຳພັກແຂວງຈຳນວນ 11 ສະຫາຍ. ທີ່ປະຊຸມໄດ້ເປັນປະຊາມະຕິເລືອກເອົາສະຫາຍ ພົນຕີ ສົມພອນ ມິດຕະພອນ ເປັນເລຂາຄະນະບໍລິຫານງານພັກແຂວງຜົ້ງສາລີ, ສະຫາຍ ສັນຕິ ແກ້ວຍະສານ, ສະຫາຍ ບຸນທະວີ ສໍສຸກັນ ເປັນຮອງເລຂາຄະນະພັກ. ພ້ອມນີ້ໄດ້ເລືອກຕັ້ງສະຫາຍ ວັນໄຊ ສຸກສັນ ເປັນປະທານກວດກາພັກແຂວງ, ເລືອກເອົາສະຫາຍ ໂລ ອາຍິງ, ສະຫາຍ ຄຳແດງ ອິນດາວົງ, ສະຫາຍ ບຸນນຳ ພົມມະເກດ ເປັນຮອງປະທານກວດກາພັກແຂວງ. ກອງປະຊຸມຍັງໄດ້ເປັນເອກະພາບເລືອກເອົາຜູ້ແທນສົມບູນຈຳນວນ 22 ສະຫາຍ ແລະ ສຳຮອງສີ່ສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກທີ່ຈະໄຂຂຶ້ນໃນຕໍ່ໜ້ານີ້. ໃນລະຫວ່າງວັນທີ 25 ເຖິງວັນທີ 26 ກັນຍານີ້ ສະຫາຍ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ກໍໄດ້ໂອ້ລົມຕໍ່ກອງປະຊຸມ, ໂດຍສະຫາຍກໍໄດ້ເນັ້ນໜັກໃຫ້ຄະນະບໍລິຫານງານພັກແຂວງອັດຕະປືຊຸດໃໝ່ສະໄໝທີ 12 ນີ້ ເພີ່ມທະວີໃນການເຄື່ອນໄຫວວຽກງານການເມືອງແນວຄິດ ຕິດພັນກັບການດຳລົງຊີວິດການເມືອງ, ປັບປຸງປົວແປງພາຍໃນພັກຢ່າງຕໍ່ເນື່ອງ. ໃນໂອກາດນີ້ ສະຫາຍຫົວໜ້າຄະນະຈັດຕັ້ງສູນກາງພັກກໍໄດ້ເນັ້ນໜັກຫຼາຍບັນຫາທີ່ສຳຄັນຕໍ່ກອງປະຊຸມ, ວຽກງານອັນຮີບດ່ວນກວ່າໝູ່ ຕ້ອງຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ໃນຄັ້ງນີ້ ເປັນແຜນງານ, ໂຄງການ ແລະ ນິຕິກຳ ຈັດຕັ້ງປະຕິບັດຂອງແຕ່ລະຂະແໜງການ, ອົງການ ແລະ ທ້ອງຖິ່ນ, ສືບຕໍ່ໃນການຜັນຂະຫຍາຍວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ກາຍເປັນໜ້າທີ່ຂອງທົ່ວປວງຊົນຢ່າງແທ້ຈິງ, ເພື່ອຮັບປະກັນ ແລະ ສະກັດກັ້ນ ແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ, ເອົາໃຈໃສ່ໃນການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ສີ່ວາລະໃຫຍ່ຂອງແຂວງ, ຕິດພັນກັບການປົກປັກຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ຕາມບໍລິເວນຊາຍແດນລະຫວ່າງປະເທດ, ສືບຕໍ່ນຳພາ ແລະ ຍຸແຮງວຽກງານກໍ່ສ້າງຮາກຖານການເມືອງ, ຕິດພັນກັບວຽກງານພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃຫ້ແຂງແຮງ ແລະ ຕໍ່ເນື່ອງ. ຖືສຳຄັນວຽກງານກໍ່ສ້າງພັກພະນັກງານເປັນບັນຫາຕັດສິນ, ຍົກສູງບົດບາດ ແລະ ຄວາມສາມາດນຳພາຂອງຄະນະພັກແຂວງ ແລະ ຄະນະພັກແຕ່ລະຂັ້ນຕໍ່ຂົງເຂດວຽກງານ, ເພີ່ມທະວີວຽກງານຕິດຕາມກວດກາພາຍໃນພັກ, ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ຄະນະພັກທຸກຂັ້ນຕ້ອງຖືສຳຄັນ ແລະ ເອົາໃຈໃສ່ປັບປຸງການຈັດຕັ້ງ ແລະ ພະນັກງານກວດກາແຕ່ລະຂັ້ນໃຫ້ມີຄວາມເຂັ້ມແຂງໜັກແໜ້ນ, ພ້ອມທັງສ້າງເງື່ອນໄຂໃຫ້ຄະນະກວດກາ ກໍຄືພະນັກງານກວດກາ ໄດ້ປະຕິບັດໜ້າທີ່ຂອງຕົນຢ່າງເຕັມສ່ວນ, ເອົາໃຈໃສ່ໃນການແກ້ໄຂຜົນຂອງການກວດກາ, ກວດສອບໃຫ້ເຂັ້ມງວດ, ຮັບປະກັນຄວາມໂປ່ງໃສ ແລະ ຍຸຕິທຳ, ຕິດພັນກັບການເພີ່ມທະວີຄວາມສັກສິດ ແລະ ປະສິດທິຜົນຂອງການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ປັບປຸງກົງຈັກການຈັດຕັ້ງໃຫ້ຖືກຕ້ອງຕາມທິດຊີ້ນຳ, ກະທັດຮັດ, ຄຽງຄູ່ກັບການສັບຊ້ອນພະນັກງານໃຫ້ສຳເລັດ ແລະ ມີຄວາມສະຫງົບ, ສືບຕໍ່ຄົ້ນຄວ້າກະກຽມບຸກຄະລາກອນອອກສະໝັກເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງແຂວງອັດຕະປື ແລະ ສະມາຊິກສະພາປະຊາຊົນແຂວງອັດຕະປືໃນຕໍ່ໜ້າ ໃຫ້ຮັບປະກັນມາດຕະຖານ ແລະ ເງື່ອນໄຂທີ່ກຳນົດໄວ້, ສືບຕໍ່ໃນການນຳພາຊີ້ນຳຕໍ່ການພັດທະນາເສດຖະກິດ ໂດຍການຂຸດຄົ້ນ, ນຳໃຊ້ ແລະ ເສີມຂະຫຍາຍທ່າແຮງທີ່ບົ່ມຊ້ອນຢ່າງສຸດຂີດ, ສືບຕໍ່ໃນການຍູ້ແຮງການລົງທຶນທັງພາຍໃນ ແລະ ຕ່າງປະເທດ ເພື່ອຂະຫຍາຍແຫຼ່ງລາຍຮັບໃຫ້ຫຼາຍຂຶ້ນກວ່າເກົ່າ, ໂດຍມີນະໂຍບາຍທີ່ສອດຄ່ອງ ແລະ ສ້າງເງື່ອນໄຂອຳນວຍຄວາມສະດວກຕໍ່ການລົງທຶນ, ໂດຍສະເພາະສ້າງນິຕິກຳໃຕ້ກົດໝາຍດ້ານການສົ່ງເສີມການລົງທຶນໃຫ້ສອດຄ່ອງກັບທ້ອງຖິ່ນ, ສົ່ງເສີມການຜະລິດພາຍໃນ, ຫຼຸດຜ່ອນການນຳເຂົ້າ, ສຸມໃສ່ການສ້າງເສດຖະກິດຮ່ວມມືຂອງປະຊາຊົນ, ເປັນຕົ້ນ ການສ້າງກຸ່ມຜະລິດເປັນສິນຄ້າ, ສະຫະກອນ, ສ້າງໃຫ້ໄດ້ຄອບຄົວຕົວແບບດ້ານກະສິກຳ ແລະ ການບໍລິການໃຫ້ນັບມື້ນັບຫຼາຍຂຶ້ນ, ສືບຕໍ່ໃນການເອົາໃຈໃສ່ການພັດທະນາທາງດ້ານວັດທະນະທຳສັງຄົມ, ໂດຍສຸມໃສ່ປະຕິບັດບັນດາຄາດໝາຍຕົວຊີ້ວັດການພັດທະນາແບບຍືນຍົງ, ເອົາໃຈໃສ່ແກ້ໄຂບັນຫາອັດຕາການເຂົ້າຮຽນ, ການປະລະການຮຽນ, ບັນຫາຄູອາສາສະໝັກ, ຄຸນນະພາບການຮຽນການສອນ, ປັບປຸງທາງດ້ານສະຫວັດດີການສັງຄົມໃຫ້ກວ້າງຂວາງ. ຕ້ອງຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ຂອງພວກສະຫາຍໃນຄັ້ງນີ້ ເປັນແຜນງານໂຄງການ ແລະ ນິຕິກຳຈັດຕັ້ງປະຕິບັດຂອງແຕ່ລະຂະແໜງການຂອງອົງການ, ລວມທັງແຕ່ລະທ້ອງຖິ່ນ, ເລີ່ມຈາກການຈັດຕັ້ງເຜີຍແຜ່, ຄົ້ນຄວ້າເຊື່ອມຊຶມໃຫ້ພະນັກງານສະມາຊິກພັກ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າ, ລວມທັງຜູ້ປະກອບການ ໄດ້ຮຽນ, ໄດ້ຮັບຮູ້ ແລະ ເອກະພາບໃນການຈັດຕັ້ງປະຕິບັດຕາມທິດທາງ ແລະ ຄາດໝາຍສູ້ຊົນ, ປະກອບສ່ວນເຮັດໃຫ້ແຂວງອັດຕະປືສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ປະຊາຊົນມີຄວາມສາມັກຄີເປັນປຶກແຜ່ນ, ພ້ອມດຽວກັນນັ້ນ, ຄະນະພັກແຕ່ລະຂັ້ນ, ໂດຍສະເພາະຄະນະບໍລິຫານພັກແຂວງຊຸດໃໝ່ ຕ້ອງໄດ້ນຳພາ ແລະ ຊີ້ນຳໃນການຕິດຕາມກວດກາການຜັນຂະຫຍາຍ ການຈັດຕັ້ງປະຕິບັດມະຕິຄຳສັ່ງເວົ້າລວມ, ເວົ້າສະເພາະມະຕິກອງປະຊຸມໃຫຍ່ຄັ້ງນີ້, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງແຂວງອັດຕະປື ໃຫ້ມີຜົນສຳເລັດໃນແຕ່ລະໄລຍະຕາມແຜນການທີ່ວາງໄວ້. ພ້ອມນັ້ນຍັງໄດ້ສືບຕໍ່ໃນການເພີ່ມທະວີການເຄື່ອນໄຫວວຽກງານການເມືອງແນວຄິດ ຕິດພັນກັບການດຳເນີນຊີວິດການເມືອງ, ປັບປຸງປົວແປງພາຍໃນຢ່າງຕໍ່ເນື່ອງ, ຕ້ານແນວຄິດຄອງເດີມ ແລະ ທັດສະນະການເມືອງທີ່ຜິດເຂວ, ແບບແຜນນຳພາທີ່ບໍ່ຖືກຕ້ອງ, ຄ່ານິຍົມທີ່ບໍ່ເໝາະສົມ, ສະພາບການຖືເບົາການພັດທະນາຕົນເອງ, ຖືເບົາຕໍ່ໜ້າທີ່ຄວາມຮັບຜິດຊອບດ້ານການເມືອງ ແລະ ວຽກງານວິຊາສະເພາະຂອງຖັນແຖວສະມາຊິກພັກ, ພະນັກງານ, ລັດຖະກອນ ແລະ ບັນຫາຫຍໍ້ທໍ້ອື່ນໆ ໃຫ້ໄດ້ຮັບການແກ້ໄຂ ແລະ ຕີຖອຍເທື່ອລະກ້າວ. ກອງເລຂາກອງປະຊຸມໃຫຍ່ຜູ້ແທນອົງຄະນະພັກ ຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 6 ໄດ້ແບ່ງຄວາມຮັບຜິດຊອບພາຍໃນຄະນະ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານນີ້ມີຜົນສຳເລັດຕາມກຳນົດເວລາທີ່ວາງໄວ້, ພ້ອມທັງມີການປະສານສົມທົບກັບທາງອະນຸກຳມະການຕ່າງໆ ໃນການສັງລວມຮຽບຮຽງ ແລະ ກະກຽມທາງດ້ານເນື້ອໃນບັນດາເອກະສານທີ່ປິ່ນອ້ອມຢ່າງລວມສູນ. ສະຫາຍ ຄົມສັນ ໄຊຍະສານ ເລຂາໜ່ວຍພັກຮາກຖານກົມປະຊາສຳພັນ, ຫົວໜ້າກົມປະຊາສຳພັນ, ຫົວໜ້າກອງເລຂາກອງປະຊຸມໃຫຍ່ຜູ້ແທນອົງຄະນະພັກ ຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 6 ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ກອງປະຊຸມໃຫຍ່ຜູ້ແທນອົງຄະນະພັກ ຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 6 ຈະໄດ້ໄຂຂຶ້ນໃນວັນທີ 30 ກັນຍາ 2025. ຜ່ານມາກອງເລຂາໄດ້ປະຕິບັດໜ້າທີ່ ແລະ ຄວາມຮັບຜິດຊອບຂອງຕົນ ຕາມມະຕິຕົກລົງແຕ່ງຕັ້ງຄະນະຮັບຜິດຊອບສະບັບເລກທີ 66/ຄພ ຫສນຍ ລົງວັນທີ 29 ກໍລະກົດ 2025 ເປັນຕົ້ນ ໄດ້ມີການແບ່ງຄວາມຮັບຜິດຊອບ ແລະ ປະສານງານກັບໜ່ວຍງານທີ່ກ່ຽວຂ້ອງ ເພື່ອຮັບປະກັນການປະຕິບັດວຽກງານໃຫ້ມີຜົນສຳເລັດ. ສະນັ້ນ ມາຮອດປັດຈຸບັນນີ້ ໃນນາມກອງເລຂານີ້ ພວກຂ້າພະເຈົ້າກໍໄດ້ມີການປະສານສົມທົບກັບອະນຸກຳມະການຕ່າງໆ ໃນການກະກຽມກອງປະຊຸມໃຫຍ່ຫັ້ນ ເປັນຕົ້ນແມ່ນການກະກຽມເນື້ອໃນກອງປະຊຸມໃຫຍ່ ເປັນຕົ້ນແມ່ນລາຍງານການເມືອງ, ແຜນພັດທະນາເສດຖະກິດ ຫຼື ແຜນພັດທະນາວຽກງານວິຊາສະເພາະຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຮ່າງບົດສຳຫຼວດການນຳພາຂອງຄະນະພັກຕະຫຼອດໄລຍະສະໄໝທີ 5 ຜ່ານມາຫັ້ນ, ເຊິ່ງມາຮອດປັດຈຸບັນນີ້ ນິຕິກຳ ຫຼືວ່າເອກະສານຕ່າງໆ ທີ່ວ່າປິ່ນອ້ອມກອງປະຊຸມໃຫຍ່ຫັ້ນ ມາຮອດປັດຈຸບັນກໍສາມາດຮັບປະກັນ. ພ້ອມນັ້ນ, ສະຫາຍ ຄົມສັນ ໄຊຍະສານ ໄດ້ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຕໍ່ຄະນະພັກ, ຄະນະນຳຫ້ອງວ່າການສຳນັກງານນາຍົກລັດຖະມົນຕີ ທີ່ໄດ້ວາງໃຈມອບໜ້າທີ່ຮັບຜິດຊອບໃຫ້ກອງເລຂາຈັດຕັ້ງປະຕິບັດວຽກງານສຳຄັນດັ່ງກ່າວ. ໃນນາມກອງເລຂາ ຈະພ້ອມກັນສືບຕໍ່ປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ ເພື່ອເຮັດໃຫ້ກອງປະຊຸມໃຫຍ່ດັ່ງກ່າວສາມາດບັນລຸຕາມແຜນການທີ່ວາງໄວ້. ກະຊວງອຸດສາຫະກຳ ແລະ ການຄ້າ ໄດ້ພ້ອມກັນຮັບຟັງການປາຖະກະຖາວັນລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 34 ປີ. ໂດຍການໃຫ້ກຽດເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ທ່ານນາງ ວິລະວອນ ພັນທະວົງ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ໂດຍທ່ານ ຈະເລີນ ເຢຍເປົາເຮີ ໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ, ຄວາມໝາຍ, ຄວາມສຳຄັນຂອງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງເປັນກົດໝາຍພື້ນຖານຂອງຊາດ ແລະ ກໍໄດ້ຍົກໃຫ້ເຫັນເຖິງສະພາບການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍໃນໄລຍະ 34 ປີທີ່ຜ່ານມາ, ເຊິ່ງເປັນການຫັນແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກປະຊາຊົນປະຕິວັດລາວ ມາເປັນກົດໝາຍພື້ນຖານຂອງລະບອບປະຊາທິປະໄຕປະຊາຊົນລາວ, ເປັນການສຶກສາອົບຮົມພະນັກງານ, ນັກຮົບ, ລັດຖະກອນ ກໍຄືຮຸ່ນສືບທອດ ໃຫ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບມູນເຊື້ອອັນສະຫງ່າງາມຂອງການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກລັດໃນລະບອບໃໝ່, ເຊິ່ງໃນການປະກາດໃຊ້ລັດຖະທຳມະນູນ ໃນມື້ວັນທີ 15 ສິງຫາ 1991 ແມ່ນເປັນເຫດການການເມືອງທີ່ສຳຄັນຂອງຊາດ ແລະ ທັງເປັນຂີດໝາຍອັນໃໝ່ແຫ່ງການຫັນໄປສູ່ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ແລະ ສ້າງລັດແຫ່ງກົດໝາຍ. ຈາກນັ້ນ, ສະຫາຍນາງ ວິລະວອນ ພັນທະວົງ ກໍຍັງໄດ້ເລົ່າຄືນເຖິງມູນເຊື້ອ ແລະ ປະຫວັດຄວາມເປັນມາ ກໍຄືການເຄື່ອນໄຫວຂອງປະທານສຸພານຸວົງ ຕະຫຼອດໄລຍະຂອງການຕໍ່ສູ້ກູ້ຊາດ, ຍາດເອົາເອກະລາດມາສູ່ປະຊາຊົນລາວ ແລະ ໄລຍະຂອງການປົກປັກຮັກສາລະບອບປະຊາທິປະໄຕປະຊາຊົນ, ເຊິ່ງທ່ານໄດ້ກ່າວວ່າ ປະທານສຸພານຸວົງເປັນຜູ້ນຳ ເປັນນັກປະຕິວັດຜູ້ໜຶ່ງທີ່ມີຜົນງານ ແລະ ມີຄຸນງາມຄວາມດີ, ມີຄວາມຈົງຮັກພັກດີຕໍ່ອຸດົມການຂອງການປະຕິວັດຢ່າງສຸດກົກສຸດປາຍ, ຕໍ່ສູ້ຢ່າງກ້າແກ່ນພິລະອາດຫານ ແລະ ຍາມໃດກໍໄດ້ຍົກສູງສະຕິ ແລະ ລະບຽບວິໄນຕໍ່ການຈັດຕັ້ງ, ມີຄວາມນັບຖືຕໍ່ໝູ່ຄະນະ, ເອື້ອເຟື້ອຮັກແພງເພື່ອນມິດສະຫາຍຢ່າງຈິງໃຈ, ດຳລົງຊີວິດຊື່ສັດ, ສຸຈະລິດ ແລະ ງ່າຍດາຍ. ທ່ານເປັນປັນຍາຊົນຜູ້ຍິ່ງໃຫຍ່, ມີນ້ຳໃຈຮັກຊາດອັນດູດດື່ມ, ມີທັດສະນະຫຼັກໝັ້ນອັນໜັກແໜ້ນ ແລະ ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດ, ເພື່ອປະຊາຊົນ. ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ໄດ້ມີການຈັດສຳມະນາພາຍໃຕ້ການນຳໃຊ້ປັນຍາປະດິດ ຫຼື AI ເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ. ການສຳມະນາການນຳໃຊ້ປັນຍາປະດິດ ຫຼື AI ເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ແມ່ນໄດ້ຈັດຂຶ້ນໃນມື້ວັນທີ 29 ກັນຍານີ້ ທີ່ກະຊວງອຸດສາຫະກຳ ແລະ ການຄ້າ ໂດຍການເປັນປະທານຂອງທ່ານ ສັນຕິສຸກ ພູນສະຫວັດ ຫົວໜ້າກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ, ມີຜູ້ຕາງໜ້າບໍລິສັດເອເຊຍລົງທຶນພັດທະນາ ແລະ ກໍ່ສ້າງຈຳກັດ ພ້ອມກັບບໍລິສັດ SM ໂນເວເຕີ ບໍລິສັດ SM ເທັກໂນເວເຕີ ແລະ ບໍລິສັດ ອາໂລ ເທັກໂນໂລຊີ ຈຳກັດ, ສະມາຄົມ ICT ແລະ ດິຈິຕອນລາວ, ມີສຳມະນາກອນທີ່ມາຈາກພະແນກການວິຊາການ ຈາກບັນດາກົມ, ຫ້ອງການ ແລະ ສະຖາບັນອ້ອມຂ້າງກະຊວງອຸດສາຫະກຳ ແລະ ການຄ້າ ແລະ ຈາກສະຖາບັນບັນດາບໍລິສັດເອກະຊົນໄດ້ເຂົ້າຮ່ວມ. ທ່ານ ສັນຕິ ພູນສະຫວັດ ຫົວໜ້າກົມການຄ້າພາຍໃນ ຍັງໄດ້ກ່າວຕື່ມອີກວ່າ ການສຳມະນາກ່ຽວກັບການນຳໃຊ້ປັນຍາປະດິດ AI ໃນຄັ້ງນີ້ ແມ່ນເພື່ອສ້າງຂະບວນການໃນການຄ້ຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກ ກະຊວງອຸດສາຫະກຳ ແລະ ການຄ້າ ຄັ້ງທີ 6. ສຳມະນາກອນແມ່ນໄດ້ຮຽນຮູ້ກ່ຽວກັບຄວາມໝາຍ, ຄວາມສຳຄັນ ແລະ ການນຳໃຊ້ປັນຍາປະດິດ AI ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ເພື່ອເປັນການແລກປ່ຽນປະສົບການໃນ ການນຳໃຊ້ປັນຍາປະດິດ AI ເຂົ້າໃນການດຳເນີນທຸລະກິດຕົວຈິງ ສອດຄ່ອງກັບວິໄສທັດ 2021 ເຖິງ 2040, ຍຸດທະສາດ 2021 ເຖິງ 2030 ແລະ ແຜນພັດທະນາເສດຖະກິດດິຈິຕອນ 2021 ເຖິງ 2025, ແຜນພັດທະນາເສດຖະກິດສັງຄົມ 2021 ເຖິງ 2025 ແລະ ແຜນພັດທະນາຂະແໜງອຸດສາຫະກຳ ແລະ ການຄ້າ 2021 ເຖິງ 2025 ທັງເປັນການຍົກລະດັບຄວາມຮູ້ຄວາມສາມາດ ແລະ ການຫັນເປັນທັນສະໄໝ ເພື່ອປະກອບສ່ວນເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານໃຫ້ມີຄວາມສະດວກ, ຊັດເຈນ ແລະ ປະຢັດເວລາ, ໃຫ້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນ. ການສຳມະນາໃນຄັ້ງນີ້ ມີວິທະຍາກອນຜູ້ຊ່ຽວຊານຈາກບັນດາບໍລິສັດຊັ້ນນຳທາງດ້ານເຕັກໂນໂລຊີຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມາແລກປ່ຽນປະສົບການໃນການນຳໃຊ້ປັນຍາປະດິດ AI ເຂົ້າໃນການປະຕິບັດຕົວຈິງ ໃຫ້ມີປະສິດທິພາບ ແລະ ປະສິດທິຜົນ. ທ່ານຜູ້ຊົມທີ່ເຄົາລົບ, ສຳລັບຂ່າວພາກນີ້ ຂໍຂອບໃຈກັບທາງກົມສື່ສານ ກະຊວງປ້ອງກັນຄວາມສະຫງົບ ທີ່ໄດ້ສະໜອງອຸປະກອນການສື່ສານເຂົ້າໃນການອອກອາກາດຂ່າວສົດຂອງທາງໂທລະພາບແຫ່ງຊາດ. ຈາກນີ້ໄປ ຈະໃຫ້ບັນດາທ່ານໄປຕິດຕາມຊົມການລາຍງານຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.